muse. The kind of smile that makes the news. Can't nobody throw shade on your name in these streets. Triple threat, you a boss, you a bank, you a bitch. ສະບາຍດີ, ຂ້າພະເຈົ້າຊື່ນາງ ຄູໄຊ ການດາ, ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ພາກວິຊາການທ່ອງທ່ຽວ ແລະ ການໂຮງແຮມ ສາຂາການທ່ອງທ່ຽວ. ມື້ນີ້ຂ້າພະເຈົ້າຈະມານຳສະເໜີສະຖານທີ່ທ່ອງທ່ຽວທີ່ມີຄວາມສວຍງາມ ແລະ ຍັງຄົງຮັກສາເອກະລັກຂອງຄວາມເປັນລາວ, ນັ້ນກໍຄືສວນຈຳປາມົງແຫ່ງນີ້ນີ້ເອງ. ເຊິ່ງຖືວ່າດອກຈຳປາເປັນດອກໄມ້ປະຈຳຊາດລາວທີ່ມີຄວາມບໍລິສຸດງົດງາມ ແລະ ບໍ່ມີໃຜທີ່ວ່າຈະບໍ່ຮູ້ຈັກ. ເມື່ອທ່ານມາຮອດ, ທ່ານກໍຈະໄດ້ເຫັນຄວາມສວຍງາມຂອງດອກຈຳປານານາພັນ. ເພິ່ນວ່າຢູ່ສະຖານທີ່ແຫ່ງນີ້ມີປະມານ 5,000 ກວ່າຕົ້ນ ແລະ ມີປະມານ 250 ກວ່າສາຍພັນ, ຖືໄດ້ວ່າຫຼາຍພໍສົມຄວນ. ເຊິ່ງຈະມີຄວາມງົດງາມ ແລະ ຕື່ນເຕັ້ນປານໃດ, ເຮົາມາຕິດຕາມ ແລະ ຮັບຊົມພ້ອມກັນເລີຍ. ສວນຈຳປາມົງຄຸນແຫ່ງນີ້ເຕັມໄປດ້ວຍຕົ້ນຈຳປານານາພັນ ທີ່ມີຄວາມຫຼາກຫຼາຍສີສັນ ແລະ ສົດໃສ. ເປັນສວນດອກໄມ້ທີ່ມີຄວາມກວ້າງໃຫຍ່, ມີເນື້ອທີ່ທັງໝົດປະມານ 4 ກວ່າເຮັກຕາ. ເປັນສວນຈຳປາທີ່ປູກໄວ້ເພື່ອເປັນທີ່ລະນຶກສຶກສາ ແລະ ຮຽນຮູ້, ເພາະວ່າດອກຈຳປານີ້ເປັນດອກໄມ້ປະຈຳຊາດຂອງຊາດລາວນັ້ນເອງ. ນອກຈາກຈະມີດອກໄມ້ງາມໆແລ້ວ, ສະຖານທີ່ແຫ່ງນີ້ຍັງເປັນທັງຮ້ານອາຫານ ແລະ ກໍສວນດອກໄມ້ໃນບ່ອນດຽວກັນ. ອາຫານແຊບ, ບໍລິການດີ, ຕ້ອງທີ່ນີ້, ສວນຈຳປາມົງຄຸນ. ທ່ານໃດທີ່ມາທ່ຽວຊົມສະຖານທີ່ແຫ່ງນີ້ ກໍສາມາດໃຊ້ບໍລິການທາງຮ້ານຂອງເພິ່ນໄດ້. ເວົ້າໄດ້ວ່າ ອາຫານແຊບ, ອາກາດບໍລິສຸດ, ເຊິ່ງຈະຕ້ອງສະດຸດກັບຄວາມງົດງາມຂອງດອກຈຳປາໃນສະຖານທີ່ແຫ່ງນີ້ກັນແນ່ນອນ. ມາຮອດແລ້ວທ່ານຜູ້ຊົມ, ຈຸດນີ້ກໍເປັນຈຸດຊົມວິວທີ່ວ່າສວຍງາມ ແລະ ອະລັງການ, ເປັນຈຸດຊົມວິວ ທ່ານສາມາດຖ່າຍຮູບໄດ້ 360 ອົງສາ ແລະ ເປັນຈຸດທີ່ວ່າສວຍງາມກວ່າໝູ່ໃນສະຖານທີ່ແຫ່ງນີ້ເລີຍກໍວ່າໄດ້. Picture perfect, you don't need no filter. ແລະ ສຸດທ້າຍນີ້ ຂ້າພະເຈົ້າກໍຂໍຈົບວິດີໂອນີ້ພຽງເທົ່ານີ້. ຖ້າຫາກທ່ານໃດມີຄວາມສົນໃຈຢາກທີ່ຈະມາຫຼິ້ນ ແລະ ກິນໃນບ່ອນດຽວກັນ ກໍສາມາດມາໄດ້ເລີຍທີ່ນີ້ ເຊິ່ງສະຖານທີ່ຕັ້ງຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງ. ຮັບຮອງວ່າທ່ານຈະບໍ່ຜິດຫວັງແນ່ນອນ. ບາຍບາຍ. Perfect, you don't need no filter. Gorgeous, make 'em drop dead, you a killer.